ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າເດີ ທີ່ຊ່ອງສາວແພນລູກສາວຫຼ້າເນາະ. ມື້ນີ້ເຂົ້າມາໃນບ້ານເນາະທຸກຄົນເນາະ ມາຫາຂໍຊື້ໝາກມັງກອນນຳເພິ່ນກ່ອນເນາະ. ນີ້ ມາທຸກຄົນ ເຮົາຊິມາຫາເບິ່ງໝາກແກ້ວມັງກອນເນາະ ກຳລັງເຫີມ ກຳລັງເຫຼືອງ ກຳລັງເຫີມ ກຳລັງເຫຼືອງວ່າຊັ້ນ. ກ່ອນເຮົາຊິໄປໃສ ເຮົາກໍປະບໍ່ໄດ້ຄືໝວກ ເພາະວ່າຝົນມັນຜ່ອຍໆ ຝົນມັນຜ່ອຍຍິບຍັບ ຍິບຍັບ ຍິບຍັບຢູ່ ແບບວ່າມັນຊິແຮງມັນກໍບໍ່ແຮງຫັ້ນນະ ມັນຊິແດດມັນກໍບໍ່ແດດ. ຢາກບອກວ່າທາງມື້ນີ້ຫາໂຄດເປື້ອນເລີຍເນາະ ຂີ່ເຂົ້າມາໃນບ້ານຄືແບບວ່າ ທາງເປື້ອນແຮງທຸກຄົນເອີຍ. ຝົນມັນເປັນແບບຜ່ອຍໆ ຍິບໆໆໆ ໝົດມື້ໝົດຄືນເນາະ. ຝົນລິນອີກແລ້ວ ຫຼັງຈາກທີ່ວ່າແດດໄປຫຼາຍມື້ ມື້ນີ້ຝົນລິນອີກແລ້ວທຸກຄົນເອີຍ. ມື້ນີ້ມາຫາເລາະເບິ່ງໝາກມັງກອນ ມາຫາລັກກ່ອນເດີ. ເວົ້າຫຍອກເດີທຸກຄົນ ເຈົ້າຂອງເຂົາກໍເຫັນຢູ່ເນາະ ເຈົ້າຂອງເຂົາກໍເຫັນຢູ່ ເຈົ້າຂອງເຂົາກໍຮູ້ຢູ່ເນາະ. ເຄືອໝາກຖົ່ວກໍມີ ແຕ່ວ່າຍັງບໍ່ເຫັນໝາກສັກໝາກ ມີແຕ່ໝາກມັງແກ້ວ ແກ້ວມັງກອນນີ້ຫຼາຍໆ. ອັນນີ້ກຳລັງອອກສີສົ້ມໆ ແດງໆ ໜ້ອຍໜຶ່ງ ນີ້ນະ. ໝາກນີ້ຫາສາມາດເອົາໄດ້ແລ້ວນີ້ນະ ພໍເອົາແລ້ວໝາກນີ້ ແຕ່ວ່າເຮົາເອົາແລ້ວເຮົາຊິກິນໂລດ ຫາຍັງສົ້ມຢູ່. ກຳລັງເຫີມນີ້ ອີກ 4-5 ມື້ບິດບົ່ມໄດ້ແລ້ວ. ໂຕນີ້ກໍຄືກັນນີ້ ຄັນຢ້ານຄົນລັກ ຫຼືວ່າຢາກກິນໄວກໍສາມາດເອົາໄປບິດບົ່ມໄດ້ແລ້ວ. ໂຕນີ້ກໍໄດ້ ສອງໝາກນີ້ເອົາໄດ້ແລ້ວນີ້ ໝາກນີ້ກໍສາມາດເອົາໄດ້ແລ້ວ ສາມ ສີ່ ໂຕນີ້ກໍສາມາດເອົາໄດ້ແລ້ວ. ຍາມນີ້ໜ້າຈະເປັນຍາມໝາກແກ້ວມັງກອນເນາະທຸກຄົນ. ເບິ່ງ ຝົນຕົກ ນ້ຳຂັງເຕັມຢູ່ແຖວນີ້ ນີ້ ກຳລັງສຸກ ກຳລັງເຫີມ ຄືແບບຫຼາຍແຮງເນາະ. ຈັກຊິປູກຈັກປີຈັ່ງຊິສາມາດກິນໄດ້ ຈັ່ງຊິສາມາດໃຫຍ່ ແລ້ວກໍເຕີບໂຕໄດ້ໝາກໃຫ້ເຈົ້າຂອງໄດ້ກິນຫຼາຍປານນີ້ຫະ. ຈັກຊິແມ່ນປູກຈັກປີເນາະທຸກຄົນ. ມີສອງເຫງົາເນາະ ຢູ່ພຸ້ນ ແລ້ວກໍຢູ່ພີ້. ເບິ່ງຝົນຕົກນີ້ ເບິ່ງບັນຍາກາດທຸກຄົນ ຄຶ້ມຟ້າຄຶ້ມຝົນ ບັນຍາກາດໃນບ້ານຄືແບບວ່າເປື້ອນແຮງເນາະ. ບໍ່ ມັນຍັງສຸກບໍ່ຄັກ ເອົາກໍບໍ່ເກີນເອົາໜ່ວຍໜຶ່ງເນາະທຸກຄົນ ໜ່ວຍໜຶ່ງສອງໜ່ວຍ ເບິດສ່ຳນັ້ນແຫຼະເນາະ. ສຸກແດງຢູ່ ເຂົາກໍບໍ່ເກັບໄປຈັກເທື່ອ ມັນຊິເນົ່າຖິ້ມຊື່ໆເດ້ນີ້ ເສຍດາຍເນາະ. ຍາມຟ້າຍາມຝົນໝາກພິກມັນເນົ່າໄວ ຄົນບໍ່ກິນເຂົາກໍມາເກັບເອົາ. ມີບໍ່ຫຼາຍດອກ ກຳດຽວ. ເບິດແລ້ວ ມີແຕ່ໝາກເຂືອ. ໄດ້ສ່ຳນີ້ແຫຼະທຸກຄົນ ຢອມແຢມ ພໍໄດ້ຕຳແຈ່ວບາດໜຶ່ງສອງບາດກໍເອົາ. ກ່ອນເຮົາຊິມາບິດເອົາໝາກມັງກອນເນາະ ໜ່ວຍນີ້ສາມາດເອົາໄດ້ແລ້ວເນາະ. ເອົາເມືອກໍຍັງກິນບໍ່ໄດ້ດອກ ເຮົາຕ້ອງບົ່ມໄວ້ກ່ອນ. ອັນນີ້ຍັງຂຽວຢູ່ ໜ່ວຍນີ້ກໍສາມາດເອົາໄດ້ແລ້ວເນາະ. ສອງໜ່ວຍ ເອົາສາມໜ່ວຍພໍເນາະ ເພາະວ່າມັນຍັງບໍ່ສຸກແຮງ. ງາມຕັກມື ບິດບໍ່ເປັນ ໂອ້ຍ. ໄດ້ສາມໜ່ວຍພໍເນາະທຸກຄົນ ເພາະມັນບໍ່ຫຼາຍເນາະ. ເມືອກ່ອນເດີທຸກຄົນ ໄດ້ໝາກພິກຕຳແຈ່ວຈັກສອງສາມໝາກແລ້ວກະ ສອງສາມເທື່ອຕຳແລ້ວກະ ໄດ້ໝາກແກ້ວມັງກອນ. ເມືອກ່ອນເນາະ ບັດນີ້ ທາງກະປຽກຊິສະ ຊິສະ. ສາວນີນາຢູ່ເຮືອນບໍ່? ນີ້ແຫຼະບັນຍາກາດຢູ່ບ້ານຢູ່ເຮືອນກໍໄດ້ເນາະ. ສຳລັບບາງຄົນຢາກໃຫ້ຣີວິວ ກໍຈັກຊິຣີວິວແນວໃດເນາະ ມັນກໍບໍ່ມີຫຍັງເປັນຕາເບິ່ງຕາອັນນີ້ໃຫ້ຣີວິວດອກເນາະທຸກຄົນ. ເປັນບ້ານນອກຄອກນາ ໝູ່ບ້ານນ້ອຍໆ 100 ປາຍຫຼັງຄາຊື່ໆເນາະ. ມາທຸກຄົນ ຕອນນີ້ເຮົາຍ່າງມາຮອດເຮືອນແລ້ວເນາະ. ມິວກີ້ ໃສມິວກີ້ເດ? ຊິຄ່ອຍໃສ່ ເອີ້ນມັນດູພອຍ. ເອົ້າ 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 ໄປຊ່າງກ່ອນເດ ໄປຊ່າງກ່ອນເດ. ຫັ້ນ ຫັ້ນ ມາຫຍັງອັນນະ ມາຫຍັງອັນນະ ມາຫຍັງ ຮ້ອງຄື. ເອົາແມ່ຄົນລະໜ່ວຍມາກ່ອນ. ເກັບໝໍ້ດຽວມຶງຊິເອົາ ຫັ້ນເບິດແລ້ວແຫຼະ ເຂົາເຈົ້າຂອງ. ແມ່ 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 ພໍ່ອະນຸຍາດຕົກໃຈ. ເອີ ປະໄວ້ມັນຫ່ຽວ ເຫັນກິນລູກ. ມັນສົ້ມອະ ມັນຍັງສົດຢູ່ຈາກຕົ້ນ ມັນສົ້ມເດີ. ເອົານຳແມ່ ໄຟໃສ່ໜ່ວຍໜຶ່ງ ເອົາໜ່ວຍໂຕມັນເຫຼືອງແຮງໆນີ້ ເອົາ. ຮະ? ເອົາໃຫ້ກີ້ຊະນີ້ຮະ ນີ້ຄ່ອຍໃສ່ນີ້ ໜ່ວຍນີ້ມັນເຫຼືອງແຮງ ໜ່ວຍນີ້ຫະມັນຍັງບໍ່ເຫຼືອງນີ້ ມັນຍັງສົ້ມແຮງຢູ່ນີ້ຫະ. ແຕ່ໂຕນີ້ຍັງເຫຼືອງບໍ່ນີ້? ໂຕນີ້ຫະແດງແຮງແລ້ວ ກິນໂລດ ແຕ່ຍັງສົ້ມຢູ່. ອັນນີ້ກໍຍັງສົ້ມຢູ່ນີ້ ໂຕນີ້ຫະຍັງແຮງ ຍັງຂຽວແລ້ວນີ້. ໂຕນີ້ໄດ້ສົ້ມ ໂຕນັ້ນໄດ້ສົ້ມ. ໄປ ໄປ ໄປຫາແມ່ປອກໃຫ້ໄປ ໄປ. ນັ້ນ ເອົາໄປໜ່ວຍດຽວຫັ້ນແຫຼະ ຈົ່ງໃຫ້ຂ້ອຍອັນນີ້. ທາງໃນສີຂາວນີ້. ເອີ ທາງໃນສີຂາວ ສາວພອຍໃສຢາກເອົາສອງໜ່ວຍຜູ້ໃດ ແກ້ວມັງກອນສອງສາມໜ່ວຍ ເພິ່ນຢາກໄປສອງໜ່ວຍພຸ້ນ ໂອ້ຍ. ເບິ່ງ ເອົາໄປບົ່ມໄວ້ກ່ອນເນາະ ອັນນີ້ມັນຍັງບໍ່ອັນນັ້ນ. ນີ້ສີຂາວ ມິວກີ້ ສີຂາວ. ມິວກີ້ມັກກິນຢູ່ບໍ່ ຫຼືບໍ່ມັກ? ບໍ່ມັກ ເພິ່ນບໍ່ມັກ ວ່າເອົາໄວ້ຊະ. ມືດຟ້າມືດຝົນ ເປີດປະຕູມັນຈັ່ງແຈ້ງ. ປິດ ບັດນີ້ປິດ. ໃສ່ເຂົ້າ ອັດໄວ້ລູກ. ແມ່ເອົາໂທລະສັບໃຫ້ເບິ່ງກະຕຸ້ນນີ້ ເບິ່ງເຮືອນໜຶ່ງທາໜ້າ. ສາວແພວເຮັດພຽງຢູ່ເດ້ ສາວແພວນອນຕື່ນແລ້ວບໍ່? ເຮົາອອກມາຊື້ຂອງໃສ່ບາດເນາະທຸກຄົນ ຫຼັງຈາກທີ່ເຮົາມື້ເຊົ້ານີ້ໄປເກັບອັນໝາກແກ້ວມັງກອນເນາະ ແຕ່ວ່າຕອນສາຍມາກະພໍດີອອກມາໃສ່ບາດ ເອີ ບໍ່ແມ່ນ ເວົ້າຜິດອີກແລ້ວ ໂອ້ຍເນາະ ອອກມາຊື້ຂອງໃສ່ບາດ ມື້ພຸ້ນວັນສິນ ວັນເຂົ້າພັນສາເນາະ ແຕ່ເຮົາອອກມາຊື້ກ່ອນ ເພາະວ່າເຮົາຂີ້ຄ້ານມາຫຼາຍເທື່ອ ຫຼາຍລົບຫຼາຍເລົ່າເນາະ. ຂັ້ນຕອນແລກເຮົາຊິມາຊື້ໝາກໄມ້ ແລ້ວເຮົາຫໍ່ສົ້ມຂະໜົມດີໂດນົມເນາະທຸກຄົນ. ມາຫາຊື້ໝາກໄມ້ກ່ອນ. ເອົາຫຍັງດີເດ້? ເອົາໝາກແອັບເປິ້ນກໍແລ້ວກັນນະ. ໂລຈັກພັນ? ໂລຈັກພັນ? ໂລ 30 ໂລ 30 ພັນນະທຸກຄົນ. ອັນນີ້ໝາກອັນນັ້ນໂລເທົ່າໃດ? ໝາກເງາະໂລເທົ່າໃດ? ຊື້ໝາກໄມ້ຢູ່ຕະຫຼາດຫຼັກ 25 ເດີທຸກຄົນເອີຍ ຊື້ໄປໃສ່ບາດ ມື້ຮືເປັນວັນສິນໃຫຍ່ ວັນພະໃຫຍ່ເນາະ. ອັນນີ້ຊິເປັນໝາກ ບ້ານເຈົ້າເອີ້ນໝາກຫຍັງທຸກຄົນ? ບ້ານເຂົາເອີ້ນວ່າໝາກສາລີ. ເອົາໃຫ້ແດ່ໂລໜຶ່ງ. ໃສ່ຊຸດເກົ່າຊຸດເດີມ. ໃສ່ຊຸດເກົ່າຊຸດເດີມເດີທຸກຄົນ. ເພີ່ມເຕີມຄືປ່ຽນສະຖານທີ່ ມາສົ່ງແລ້ວນະທຸກຄົນ. ຂອງທີ່ເຮົາໄດ້ກະມີໝາກແອັບເປິ້ນ ແລ້ວກະຫົວສົ້ມເນາະ. ໃຫ້ທຸກຄົນເມືອແວ່ຊື້ຂະໜົມກັບນົມຕໍ່. ຂະໜົມຫຍັງວະອັນນີ້? ເອົາແບບໃດດີ? ຂະໜົມ ນົມ ຂະໜົມ ໄດ້ແລ້ວທຸກຄົນ. ດຽວເຮົາເມືອກ່ອນເນາະນີ້.